ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາຄືເກົ່າຄືເດີມທຸກຄົນ. ມື້ນີ້ຈະພາທຸກຄົນໄປເບິ່ງບັນຍາກາດຢູ່ອ່າງນ້ຳຊຸຍທຸກຄົນ. ຊ່ວງນີ້ກໍຝົນຕົກແຕ່ລະມື້ແຕ່ລະວັນ, ໄປເບິ່ງນຳກັນທຸກຄົນ ບັນຍາກາດທາງອ່າງນ້ຳຊຸຍວ່າເປັນແນວໃດທຸກຄົນ. ໄປທຸກຄົນ ບາດນີ້ໄປເບິ່ງນຳກັນທຸກຄົນ, ມາເບິ່ງນ້ຳທາງໃຕ້ ມີແຕ່ນ້ຳຂາວໝົດທຸກຄົນ. ນີ້ເພິ່ນແກ່ປາເມືອເລີຍທຸກຄົນ, ເພິ່ນມາຕຶກສະດຸ້ງພີ່ນ້ອງ. ອໍ ມາເບິ່ງບັນຍາກາດທາງອ່າງນ້ຳຊຸຍທຸກຄົນ, ຂາວຈານຟານທຸກຄົນເອີຍ. ຊ່ວງນີ້ ໂອ້ ນ້ຳຫຼາຍເລີຍທຸກຄົນ. ຕອນນີ້ກໍໃກ້ຊິຮອດແລ້ວພີ່ນ້ອງເອີຍ. ທຸກຄົນ ຕອນນີ້ບ່າວຄຳພົງກໍໄດ້ມາຮອດອ່າງນ້ຳຊຸຍທຸກຄົນ. ອັນນີ້ເປັນຂົວຂ້າມເດີທຸກຄົນເດີ, ບ່ອນປາກລະບາຍທຸກຄົນເອີຍ. ໂອ້ ທຸກຄົນ ໂອ້ຍ ທຸກຄົນ ນ້ຳຫຼາຍ ນ້ຳໂຕນແຫຼະທຸກຄົນ ຊ່ວງນີ້ກໍດີ. ອໍ ມີຄົນຕຶກປາເດ້ທຸກຄົນ, ຕຶກແຫ, ແຕ່ວ່າຄົນຕຶກສະດຸ້ງນີ້ບໍ່ເຫັນ. ໜ້າຈະປາບໍ່ຂຶ້ນແຫຼະທຸກຄົນເອີຍ, ຈັ່ງເພິ່ນບໍ່ໄດ້ຕຶກ. ໂອ້ ທຸກຄົນ ໃນບັນຍາກາດອ່າງນ້ຳຊຸຍ ແຕ່ວ່າບໍ່ມີຄົນ. ຊ່ວງແລງໆພຸ້ນແຫຼະທຸກຄົນ ຄົນຊິຫຼາຍທຸກຄົນ, ແຕ່ວ່າຊ່ວງນີ້ຊ່ວງທ່ຽງ ຄົນບໍ່ຄ່ອຍຈະຫຼາຍປານໃດດອກທຸກຄົນ. ບັນຍາກາດກໍມືດຄຶ້ມແດ່ທຸກຄົນ, ຄຶ້ມຟ້າຄຶ້ມຝົນນີ້ແຫຼະ. ອັນນີ້ເປັນດ່ານທາງໃຕ້ເດີພີ່ນ້ອງເດີ. ໂອ້ ທຸກຄົນເອີຍ ມີແຕ່ນ້ຳຢ່າງດຽວທຸກຄົນ. ທຸກຄົນ ຕອນນີ້ບ່າວຄຳພົງກໍມາຢູ່ທີ່ອ່າງນ້ຳຊຸຍທຸກຄົນ. ເບິ່ງບັນຍາກາດຕອນທ່ຽງນີ້ກໍບໍ່ຄ່ອຍມີຄົນດອກ, ຊ່ວງບ່າຍໆຈັກໜ້ອຍພຸ້ນແຫຼະທຸກຄົນເອີຍ. ຕອນນີ້ເພິ່ນກຳລັງກິນເຂົ້າກິນປາຢູ່ໃນພຸ້ນ ຢູ່ທາງຮ້ານພຸ້ນແຫຼະທຸກຄົນ. ມາເບິ່ງບັນຍາກາດສວຍສົດງົດງາມພີ່ນ້ອງເອີຍ. ຄຶ້ມຟ້າຄຶ້ມຝົນມື້ນີ້ ນ້ຳສະພັງສຽງນ້ຳໂຕນທຸກຄົນ, ຮຶ້ມໆໆ ທຸກຄົນເອີຍ. ໂອ້ ທຸກຄົນ ທຸກຄົນ ຈະພາທຸກຄົນໄປເບິ່ງໃກ້ໆພຸ້ນ ທາງລຸ່ມທາງໃນພຸ້ນທຸກຄົນ, ຈະພາທຸກຄົນເຂົ້າທາງໃນວ່າເປັນແນວໃດບັນຍາກາດທາງໃນທຸກຄົນ. ໄປທຸກຄົນ ໄປກັນ. ທຸກຄົນ ຕອນນີ້ກໍເຮົາກໍມາຢູ່ທາງໃນບາດນີ້, ຈະພາທຸກຄົນມາເບິ່ງບັນຍາກາດໃກ້ໆທຸກຄົນວ່າເປັນແນວໃດທຸກຄົນ. ມາເບິ່ງບັນຍາກາດທາງໃນທຸກຄົນ, ຟັງສຽງນ້ຳໂຕນທຸກຄົນເອີຍ. ໂອ້ ເປັນຕາສະອອນທຸກຄົນ. ໂອ້ຍ ແຕ່ວ່າຕຶກແຫກໍບໍ່ຢ້ານທຸກຄົນ. ຄັນລົ້ມໄປຖືວ່ານ້ຳເອົາໄປເດ້ທຸກຄົນເອີຍ. ໂອ້ ໂອ້ ເປັນຕາຢ້ານທຸກຄົນ, ຟັງສຽງນ້ຳໂຕນພິລຶກທຸກຄົນເອີຍ. ໂອ້ ໂອ້ ເປັນໄດ້ຢູ່ບໍ່? ໄດ້ຫຼາຍຢູ່ບໍ່? ປາຫຍັງນະ? ປາຕອງນັ້ນນະ. ໂອ້ ປາບໍ່ຂຶ້ນເນາະ. ໂອ້ ແຕ່ປາຕອງທຸກຄົນ. ປາມັນຊ່ວງນີ້ບໍ່ຈັກມີປາທຸກຄົນ, ປາຍັງບໍ່ທັນຂຶ້ນ ຫຼືວ່າແນວໃດທຸກຄົນເອີຍ. ຖືວ່າຄົນລົງໄປນີ້ ນ້ຳພັດເອົາໄປເລີຍພີ່ນ້ອງ ຮອດໃຕ້ພຸ້ນແຫຼະທຸກຄົນເອີຍ ບໍ່ໄດ້ເຫຼືອແທ້ໆທຸກຄົນ. ຖືວ່ານ້ຳລົ້ນ ຊ່ວງນີ້ນ້ຳຫຼາຍທຸກຄົນ. ທາງນັ້ນກໍຈະເປັນຮ້ານອາຫານ ຮ້ານກິນດື່ມ ບ່ອນແຂກບ່ອນຄົນມາທ່ຽວທຸກຄົນ. ສ່ວນຫຼາຍຄົນກໍຊິໄດ້ມາ ເພາະວ່າບັນຍາກາດສວຍສົດງົດງາມ ໃຜກໍຢາກມາທ່ອງມາທ່ຽວທຸກຄົນເອີຍ ມາເບິ່ງນ້ຳໂຕນຊ່ວງນີ້ກໍດີ. ແຕ່ວ່າຊ່ວງທ່ຽງນີ້ບໍ່ຢາກມີຄົນພໍເທົ່າໃດດອກທຸກຄົນ. ຕອນນີ້ກໍຝົນຊິຕົກແລ້ວພີ່ນ້ອງເອີຍ ຕົກເອົາແທ້ເອົາວ່າແຕ່ລະມື້ແຕ່ລະວັນ. ອັນນີ້ເປັນຫຍ້າເດ້ທຸກຄົນ ໄຫຼມາແຕ່ພຸ້ນແຫຼະ ແຕ່ເໜືອພຸ້ນແຫຼະ ມາຕັນບ່ອນປາກລະບາຍ. ແຕ່ວ່າເພິ່ນ ບ່ອນເພິ່ນລະບາຍນ້ຳຢູ່ນີ້ ເພິ່ນຊິລະບາຍໃນນີ້ແຫຼະທຸກຄົນ. ແຕ່ໃນຫັ້ນບ່ອນນ້ຳໂຕນ ບ່ອນພີ່ນ້ອງເອົາປູເອົາປາກໍຊິເອົາຢູ່ນີ້ແຫຼະທຸກຄົນ ຕຶກສະດຸ້ງຢູ່ນີ້. ນີ້ທຸກຄົນເອີຍ ນ້ຳຖ້ວມໝົດແລ້ວຊ່ວງນີ້. ມາເບິ່ງຮ້ານກິນດື່ມກໍບໍ່ມີຄົນທຸກຄົນ ຄືບໍ່ຢາກມີພໍເທົ່າໃດ. ທາງເພິ່ນຕຶກປາກໍຊິໄດ້ກັບແລ້ວທຸກຄົນ. ເອົາທຸກຄົນ ມາເບິ່ງບັນຍາກາດ ໂອ້ ຄັກຫຼາຍພີ່ນ້ອງ ເຫັນນ້ຳໂຕນທຸກຄົນ ສວຍສົດງົດງາມພີ່ນ້ອງ. ຊ່ວງນີ້ກໍຊ່ວງໜ້າຝົນ ຫຼືວ່ານ້ຳເລີ່ມຫຼາຍຂຶ້ນແລ້ວ ອ່າງນ້ຳສູງ ແຕ່ວ່າໄຫຼບໍ່ທັນຄັກ ຈັກໜ້ອຍຖ້ວມຊິເບິດທາງນີ້ພີ່ນ້ອງ. ສ່ວນທາງພຸ້ນກໍເປັນວັດທຸກຄົນ ເປັນວັດດອນຄຳເງິນທຸກຄົນ. ຊ່ວງນີ້ກໍຈະມີບັດລຳລຽງພຸ້ນແຫຼະ ໄປພຸ້ນແຫຼະທຸກຄົນ. ກວ້າງໆ ບໍ່ໄດ້ທຳມະດາພີ່ນ້ອງ. ຊ່ວງນີ້ກະຊ່ວງໜ້າຝົນທຸກຄົນ. ບັນຍາກາດກະປະມານນີ້ແຫຼະທຸກຄົນ. ຄືບ່າວຄຳພົງກໍຊິໄດ້ກັບບ້ານກັບຊ່ອງແລ້ວທຸກຄົນ. ຝົນຊິຕົກແລ້ວທຸກຄົນເອີຍ. ຖືວ່າຄລິບນີ້ກໍຊິໄດ້ຈົບສ່ຳນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ.